ກະບໍ່ເປັນຫຍັງ ເຮົາຍ່າງໄປໂຮງຮຽນ ເຮົາປະຢັດ ເຂົ້າກະບາງມື້ກະຖືໄປ ບາງມື້ກະກິນຢູ່ໂຮງຮຽນ. ເຈົ້າ ບໍ່ໄດ້ ບາງມື້ກະໄດ້ ບາງມື້ກະບໍ່ໄດ້ ຄັນໄດ້ກະປະມານ 10 ພັນ 15. ໂອ້ ຖ້າບໍ່ໄດ້ກະບໍ່ໄດ້ເບິດທິດຫັ້ນນະ. ຈັກປີແລ້ວນະຕອນນີ້? ເຮົານະ ໃກ້ຊິຮອດ 18 ແລ້ວ. ໃກ້ຊິຮອດ 18 ພີ່ນ້ອງ ເບິ່ງເອົາເດີເນາະ ພີ່ນ້ອງຝັ່ງໄທ ຜູ້ທີ່ຢາກຮຽນ ພີ່ນ້ອງເອີຍ ບໍ່ມີເງິນກະໄປເນາະນາງເນາະ. ໄປໄດ້ ເຮົາບໍ່ຍາກ. ຍ່າງໄປບໍ່? ຍ່າງໄປ. 5 ປີ ບໍ່ມີເງິນກໍຍັງຮູ້ວ່າບໍ່ມີກິນ ໄປມັນນະ ຍ່າງ. ມີຫຍັງກໍກິນນຳກັນເນາະ. ກິນນຳກັນ ບໍ່ໄດ້ ຊ່ອຍກັນ. ມີງົບຄ່າອັນອຸປະກອນໄດ້ສ້າງນີ້ ພໍ່ເຈົ້າກັບລູກເຂີຍເພິ່ນເຮັດໄດ້ເນາະຫຼານເນາະ. ໄດ້ ຮ້ອຍເລີຍ. ໂອ້ ວ່າແລ້ວກໍເພິ່ນເປັນຊ່າງ ແຕ່ວ່າຂາດແບບອຸປະກອນ. ໂດຍ ກໍມີອຸປະກອນ ຄັນມີອຸປະກອນນີ້ບໍ່ຍາກ. ໂດຍ ເພິ່ນເຮັດໄດ້ ປະສົມປູນອີ່ຫຍັງ ເວລາເຈົ້າບໍ່ໄປໃສກໍຊ່ອຍກັນ ເວົ້າແລ້ວກໍ ຊ່ອຍກັນ ຫິ້ວຊ່ອຍກັນ ຂະໜາດມາແຕ່ໂຮງຮຽນບໍ່ມີໃຜຫິ້ວຊ່ອຍ ເຮົາກັບນ້ອງກໍໄປຊ່ອຍໄດ້ຫັ້ນນະ. ໂດຍ ໂດຍ ຄັນລາວບໍ່ທັນເລີກ ຄັນລາວເລີກແລ້ວກໍເຮັດວຽກເຮືອນຕໍ່. ຄືເອົານ້ອງອ້າຍ ແນວຢູ່ແນວກິນ ບ່າວພາມີຊື້ມາໃຫ້. ນີ້ກໍໄດ້ບໍ່? ໂດຍ ນີ້ແຫຼະພີ່ນ້ອງເອີຍ ຄອບຄົວທີ່ດຸໝັ່ນຂະຫຍັນ ແຕ່ວ່າຂາດຜູ້ໃຫຍ່ເພິ່ນມອງເຫັນ. ຂຶ້ນໄປເບິ່ງບາດນີ້ ບ່າວພາມີຊື້ຫຍັງແດ່ມາໃຫ້. ມາມ່າ ແປ້ງນົວ ພໍດີເບິດ. ອາລົມຕິນ ອາລົມຕິນ ກຳລັງບໍ່ມີແປ້ງນົວກິນວ່າ ບໍ່ມີແປ້ງນົວກິນຊ້ຳ ມາໃຫ້ພໍດີ ພໍດີເລີຍ ພໍດີເລີຍ. ໂດຍ ນີ້ແຫຼະຂ້ອຍນະ ເຈົ້າຈະພາກັນນອນໄດ້ກາງຄືນນີ້. ໂອ້ຍເນາະ ໄປເບິດແລ້ວພີ່ນ້ອງເອີຍ ເບິ່ງເຮືອນນ້ອງຂຽວນີ້. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບບ່າວພາມີມື້ນີ້ ພີ່ນ້ອງເອີຍເນາະ ບ່າວພາມີເຂົ້າມາຫານ້ອງຂຽວ ພີ່ນ້ອງເນາະ ເພາະວ່າພໍ່ຮັກເພິ່ນຢູ່ຕ່າງປະເທດເນາະ ພໍ່ໂຮມແມ່ດາ ພີ່ນ້ອງເອີຍ ໃຫ້ບ່າວພາມີມາເປັນສະພານບຸນໃຫ້ອີກແລ້ວ ພີ່ນ້ອງເອີຍ ມື້ນີ້ເນາະ ບ່າວພາມີເດີນທາງມາເຊໂນພີ້ແຫຼະ ພີ່ນ້ອງເອີຍ. ພາລົດລົ້ມ ພີ່ນ້ອງເອີຍ ບ່າວພາມີກໍໄດ້ ເພາະວ່າໄຄແຕ່ວ່າໄຂ່ບໍ່ແຕກ ເພາະວ່າທາງມັນຍາກແຮງ ພີ່ນ້ອງ ທາງມັນຍາກ ເກືອບແມ່ນວ່າພາໄຂ່ແຕກເນາະ ພີ່ນ້ອງເນາະ. ບ່າວພາມີກໍຊື້ຫຼາຍແນວຢູ່ ເຈັບເຕີບ ພີ່ນ້ອງເອີຍ ຫົວເຂົ່າບ່າວພາມີເນາະ ເພາະວ່າອັນທາງມັນຍາກ ພີ່ນ້ອງເອີຍ. ຊື້ແນວຢູ່ແນວກິນເຂົ້າມາໃຫ້ ເພາະວ່າພໍ່ໂຮມກັບແມ່ດາເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ. ເພິ່ນເຫັນນ້ອງຂຽວເນາະ ເພິ່ນເປັນພໍ່ຮັກນ້ອງຂຽວ ເພິ່ນກໍໂທຫາບ່າວພາມີ ພີ່ນ້ອງເອີຍ ໃຫ້ບ່າວພາມີຊື້ແນວຢູ່ແນວກິນເນາະ ພວກນ້ຳປາ ແນວຢູ່ແນວກິນ ພີ່ນ້ອງເອີຍ ຊີ້ນແຫ້ງ ຊີ້ນໝູແດ່ ແລ້ວກໍມາມ່າແດ່ ພີ່ນ້ອງເອີຍ ແລ້ວກໍນົມເນາະ ມາໃຫ້ນ້ອງຂຽວເພິ່ນ. ແຕ່ບໍ່ຮູ້ວ່ານ້ອງຊິຢູ່ເຮືອນຫຼືບໍ່ ເພາະວ່າໂທຫານ້ອງເພິ່ນບໍ່ໄດ້ ພີ່ນ້ອງເອີຍ. ມາຜູ້ດຽວຄືເກົ່າ ບ່າວພາມີກໍໄດ້ ເປີດພາບມາ ພີ່ນ້ອງເອີຍ ອືດເນາະ ຈັກແມ່ນຫຍັງແມ່ນຢາ ພີ່ນ້ອງເອີຍ. ດີແຕ່ວ່າໄຂ່ບໍ່ແຕກ ເຊລົ້ມເບື້ອງນັ້ນ ພີ່ນ້ອງເອີຍ ບ່າວພາມີພາລົດລົ້ມ ດີແຕ່ວ່າບໍ່ເປັນຫຍັງ ພີ່ນ້ອງເອີຍ ເຈືອກລົ້ມໜ້ອຍໜຶ່ງ ເພາະວ່າລົ້ມແຮງນີ້ໄຂ່ແຕກເບິດ ພີ່ນ້ອງເອີຍ. ແນວຢູ່ແນວກິນນີ້ກະເດັນອອກແຕ່ກະຕ່າເບິດເລີຍເນາະ. ນີ້ແຫຼະ ໄປ ພີ່ນ້ອງເອີຍ ໄປຫາເພິ່ນກ່ອນ. ມາຜູ້ດຽວຄືເກົ່າ ມື້ນີ້ກໍໄດ້ ຈັ່ງໃດກໍຝາກໃຫ້ກຳລັງໃຈບ່າວພາມີແດ່ເດີ ພີ່ນ້ອງເອີຍ. ມາຜູ້ດຽວເນາະ ບໍ່ມີໝູ່ເວົ້າແລ້ວກໍ ພີ່ນ້ອງເອີຍ ລາຕີເພິ່ນກໍເມືອບ້ານແຟນເພິ່ນແຫຼະເນາະ. ໄປ ດຽວຊິຖ່າຍໃຫ້ເບິ່ງນຳ ພີ່ນ້ອງເອີຍ. ກີ້ນີ້ຫາລົ້ມ ເຊລົ້ມເນາະ. ໄປ ຊິພໍ້ນ້ອງຂຽວຫຼືບໍ່ມື້ນີ້ ພີ່ນ້ອງເອີຍ ໄປສ່ຽງເບິ່ງຄືເກົ່າ. ເພາະວ່າຝົນຕົກ ພີ່ນ້ອງເອີຍ ທາງກໍ ໂອ້ຍ ຍາກແຮງອີ່ຫຼີດອກ. ຄ່ອຍໄປເບິ່ງທາງ ພີ່ນ້ອງ ທາງມັນຍາກແຮງເນາະ. ກໍຊິເຂົ້າໄປຫາເພິ່ນ. ແຕ່ວ່າບໍ່ຮູ້ວ່ານ້ອງເພິ່ນຊິຢູ່ເຮືອນຫຼືບໍ່ ພີ່ນ້ອງເອີຍ ເພາະວ່າພໍ່ເພິ່ນໂທມາວ່ານ້ອງເພິ່ນບໍ່ສະບາຍເນາະ. ເພາະວ່າສ່ວນຫຼາຍກໍວ່າບໍ່ມີເຂົ້າມາຫາເພິ່ນຊ່ວງນີ້. ເບິ່ງທາງ ຢູ່ແນວກິນ. ອັນນີ້ຍັງໄຄແດ່ ພີ່ນ້ອງ ແຕ່ທາງເຂົ້າມາມັນກໍຍາກແດ່ເນາະ ທາງເປັນຂຸມເປັນຮູ. ພາະວ່ານ້ອງເພິ່ນຢູ່ນາພີ່ນ້ອງເອີຍ ຢູ່ສຸດໝູ່ເລີຍ. ມາສ່ຽງເບິ່ງເດີ ຊິພໍ້ຫຼືບໍ່. ສຸດໝູ່ພຸ້ນແຫຼະພີ່ນ້ອງເອີຍ ລາວກໍໄດ້ມາເນາະ. ທາງສຸດ ໂອ້ ພໍ້ອີກບໍ່ເນາະ? ບໍ່ຢູ່ບໍ່ ຫຼືວ່າແນວໃດ? ອ້າວ ດົນບໍ່ມານະ? ເອີ ໄປນຳກໍໄດ້ຊະ. ທາງຍາກຂະໜາດເນາະ. ຝົນຕົກແຮງເຕີບບໍ່ຢູ່ພີ້ນະ? ເອີ ບໍ່ພໍ້ນ້ອງເຂຍ ໂທຫາເຟສກໍຄືບໍ່ໄດ້ວະ. ໂທລະສັບມີບັນຫາບໍ່? ໄປນຳນ້ອງຂຽວແຫຼະ. ໂດຍ ເອີ ໂທ້ ຝົນຕົກແຮງເຕີບບໍ່ຄືນນີ້? ໂອ້ ໂດຍ ສະບາຍດີ. ເສັດ ໝາຊິກັດແລ້ວພີ່ນ້ອງເອີຍ ບາດນີ້. ໂອ້ ເພິ່ນໄປນາບໍ່? ໂດຍ ໄປນາ. ໂອ້ ຄືວ່າເປັນໄຂ້ເບິດເຮືອນບໍ່? ແມ່ນ. ໂອ້. ອັນນີ້ກໍໄປໂຮງໝໍກັບສາວຂຽວຫັ້ນ. ເປັນແນວໃດເພິ່ນ ນ້ອງຂຽວ ໄຄແນ່ບໍ່? ໄຄແນ່ແລ້ວ ແລ້ວກໍອອກໄປນາ ຕໍ່ພໍ່ຕໍ່ແມ່ອີກ. ເອົ້າ ເນາະ ຊ່າງວ່າ ລ້ຽງໝາຫຼາຍແທ້ນີ້ເນາະ. ຈັກໜ້ອຍນີ້ອອກໄປນອນນາເດ້. ໂອ້ ມາເລື້ອຍຢູ່ກໍບໍ່ຈື່ເນາະ. ເອີ ພີ່ນ້ອງເອີຍ ໂອ້ ນ້ອງຂຽວໄປນາ ພໍ່ແມ່ໄປນາເບິດບໍ່? ຍັງແຕ່ແມ່ລູກອ່ອນ. ຍັງແຕ່ແມ່ລູກອ່ອນ. ໂດຍ ອັນນັ້ນລູກເຈົ້າບໍ່ ຫຼືລູກໃຜ? ຫຼານ. ໂອ້ ອັນນັ້ນກໍໄຂ້ ໄຂ້ຄືກັນເດ້. ເຮົາບໍ່ໄດ້ມາເລື້ອຍ ແລ້ວເຮົາບໍ່ຈື່ຫັ້ນນະ. ໂອ້ ເພິ່ນໄປນາເນາະ. ໂດຍ. ເອີ ເຮືອນຊານພີ່ນ້ອງເອີຍ ຢຸດແລ້ວບໍ່ເສົາບັດນີ້ຫະ? ຍັງ ຫາໄປເລື້ອຍໆ. ຫາໄປເລື້ອຍໆ. ຊຸມເຮົາກໍ ຫາໄດ້ສ່ຳໃດກໍສ້າງ. ຫາໄດ້ສ່ຳໃດກໍເຮັດກໍສ້າງໄປ. ໂດຍ ຝົນແຮງມື້ນັ້ນ ນອນ ພາກັນນອນໃນໃສນີ້ຫະ? ນີ້ເດ້. ໂອ້ ນອນຢູ່ນີ້ແຫຼະ ພໍ່ກັບແມ່. ພໍ່ກັບແມ່ນອນໃນຄອກອັນນີ້ເລີຍບໍ່? ເພາະວ່າທາງເທິງມັນຄຸເບິດແລ້ວນີ້ ອັນນັ້ນ ໂດຍ ກໍລົມມາກໍຄຸລົງເລີຍ. ເອີ ໂພດເນາະ. ໂດຍ ໂພດອີ່ຫຼີອັນນີ້ພີ່ນ້ອງເອີຍ. ອັນນີ້ແຫຼະຂ້ອຍນະ ເຈົ້າຢ່າພາກັນນອນໄດ໋ກາງຄືນນີ້. ໂອ້ຍເນາະ ໄປເບິດແລ້ວພີ່ນ້ອງເອີຍ. ເບິ່ງເຮືອນນ້ອງຂຽວນີ້ ຢ້ານແຕ່ມັນລົງພຸ້ນແຫຼະເນາະ. ລົງເນາະ ພຸ້ນແລ້ວກໍລົງ. ເອີ ໂອ້ ເພິ່ນໄປແຕ່ເຊົ້າພຸ້ນບໍ່? ແຕ່ເຊົ້າພຸ້ນ ໄປສອນລູກຮວກມາ ແລ້ວກໍ ໂອ້ ຢາກໄປຂາຍໃຫ້. ໂດຍ ໄດ້ຍິນພໍ່ຮັກເພິ່ນວ່ານ້ອງຂຽວບໍ່ສະບາຍເພິ່ນວ່າ. ໄປໂຮງໝໍບໍ່? ເປັນ 109 ໂຮງໝໍ 109. ໂອ້ ໄຂ້ແຮງອີ່ຫຼີສະແດງວ່າ. ແຮງ. ຕິດຕໍ່ເລີຍແມ່ນບໍ່? ຜູ້ໜຶ່ງດີ ຜູ້ໜຶ່ງຕໍ່. ໂອ້ ເພາະວ່າໄດ້ຂ່າວເພິ່ນຄອບຄົວໃຫຍ່ແນ່ເນາະ. ຫຼາຍຄົນ ລວມທັງເບິດປະມານຈັກຄົນຄອບຄົວເຈົ້ານະ? ອັນພໍ່ແມ່ລູກຊຸມເຮົາກໍ 10 ເຂີຍສອງກໍ 12 ຫຼານອີກ 14 ຄົນ. 14 ຄົນຢູ່ໃນເຮືອນເນາະ ເວົ້າແລ້ວກະ ພໍ່ກັບແມ່ນອນນີ້ ໃຜສະນອນນີ້ນະ? ຊຸມເຮົານີ້ແຫຼະ. ນອນ ພາກັນນອນໃນນີ້. ເອີ ກອງຕາລາງນີ້ເລີຍ. ເທິງບໍ່ມີໃຜກ້ານອນເລີຍແມ່ນບໍ່? ບໍ່ມີ. ຝົນຕົກລົມໆແຮງໆກະລົງ. ລົງເນາະ ມັນຢ້ານພີ່ນ້ອງເອີຍ. ເອີ ເສົານີ້ປວກກິນເບິດແລ້ວພີ່ນ້ອງ. ຈັກປີແລ້ວເສົາທີ່ຈຳໄດ້ນີ້? 5 ປີແລ້ວ. 5 ປີແລ້ວເນາະ. ຜູ້ເສົາເພິ່ນເສົາໄມ້ອັນນັ້ນພີ່ນ້ອງເອີຍ ເສົາໄມ້ ໄມ້ອີ່ຫຍັງເກາະ ໄມ້ສັກ. ເອີ ແຕ່ກີ້ຄືເຫັນໄມ້ຄ້ຳເອົາອອກແລ້ວບໍ່? ໂອ້ ໃຫ້ນ້ອງນະ ເພິ່ນໄປນຳນ້ອງຂຽວພີ່ນ້ອງເອີຍ ຢູ່ນາ ດຽວຊິຖ່າຍເຮືອນຊານເພິ່ນໃຫ້ເບິ່ງ ເພາະວ່າຢ້ານແຕ່ມັນລົມມາທາງພີ້ແຫຼະພີ່ນ້ອງເອີຍ ເພາະວ່າລົມຄູ່ມື້ນີ້ມັນບໍ່ຮູ້ວ່າຊິໄປທາງໃດເນາະ. ຫັກຜຸພັງໝົດແລ້ວພີ່ນ້ອງເອີຍ ເຮືອນຊານເພິ່ນ. ອັນນີ້ເພິ່ນກຳລັງເຮັດບ່ອນໃໝ່ເພິ່ນວ່າ. ເຮົາຜູ້ອັນໄປຫາເງິນຢູ່ໄທກໍພໍແຕ່ໄດ້ປົວເຈົ້າຂອງ. ໂດຍ ແມ່ນແຫຼະເນາະ ພໍດີຜ່າຕັດລາວກໍ ພີ່ນ້ອງເອີຍ ວ່າຫາເງິນມາເຮັດເຮືອນນີ້ແຫຼະວ່າ. ແມ່ນແຫຼະ. ຕອນນີ້ພໍດີ 14 ຄົນວ່າຢູ່ເຮືອນນີ້ຫະ. ແມ່ນ. ໂອ້ ລູກເຂີຍສອງ ລູກເຂີຍສອງ ລູກ ລູກກໍສອງ ລູກອັນ ລູກເຮົານີ້ ຫຼານສາມຄົນ ຫຼານສາມຄົນ ເປັນຫ້າ ພໍ່ແມ່ອີກເນາະ. ແມ່ນ ອັນນີ້ກໍໄຂ້ ເອົາອອກ ພາກັນໄປໂຮງໝໍ ຍັງບໍ່ດີ ແລ້ວກໍ ອໍ ໄຂ້ແດ່ ເບິດຫຼາຍເຕີບບໍ່ນະຫະ? ໂອ້ ຫຼາຍແຫຼະ ທັງພໍ່ເພິ່ນນີ້ ແລ້ວກໍ ໂດຍ ພໍ່ເຖົ້ານັ້ນ ນ້າບ່າວ. ໂອ້ ໄຂ້ໝົດເຮືອນວ່າຊັ້ນ. ເວົ້າແລ້ວກໍເນາະ ເຂົາເປັນຄອບຄົວໃຫຍ່ ພີ່ນ້ອງເອີຍ. ໂດຍ ເອົາ ດຽວຖ້ານ້ອງຂຽວມາກ່ອນ ບໍ່ພໍ້ຊ້ຳ ພີ່ນ້ອງເອີຍ ດຽວຖ້າເພິ່ນມາກ່ອນ. ຄິດວ່າຊິບໍ່ພໍ້ແລ້ວນະ ຖ້າບໍ່ພໍ້ນີ້ເມືອປະໄດ້ນີ້ເນາະ. ໂດຍ ຫຍັບມາໃກ້ໆກ່ອນ. ປ້າ ເປັນໄຂ້ຈົນຈ່ອຍນີ້ເນາະ. ໂດຍ ສະບາຍດີລະ ສະບາຍດີເດີແມ່ເດີ. ໂດຍ ສະບາຍດີ. ໂອ້ ນ້ອງພອຍ ພີ່ນ້ອງເອີຍ. ປາດໂທ້ ມາບັດນີ້ຄືເອົາອອກແລ້ວອັນນີ້ຫະ? ອັນເດ້ ມັນດອກ ມັນດອກບໍ່? ມັນດອກ ໄດ້ປຸກ ຫາຕັດໄມ້ມາໃສ່ຕື່ມແດ່ ຢ້ານມັນຫັກທັບໄດ໋ເນາະ ນັ່ງຢູ່ກະມັນອັນນະ. ອັນນີ້ມັນກໍລົງມາແລ້ວເດ້. ມາພີ່ ລົງມາພີ່ ມາພີ່ ລົດຕາຍບໍ່ພໍ່ມີເອີຍ? ລົດຕາຍ ລົດຕາຍ ຄອຍນ້ອງຊິມນີ້ໄດ້ນີ້ ແລ້ວກະດົນເຕີບ ຕິດໄດ້ຢູ່ແຫຼະ. ໂດຍ ປ້າ ເປັນໄຂ້ບໍ່ອີ່ຫຼ້າ? ເປັນໄຂ້ເບິດທຸກຄົນເລີຍ ເປັນໄຂ້ເບິດທຸກຄົນເລີຍ. ໝໍນີ້ແຮງກວ່າໝູ່ ແຮງກວ່າໝູ່. ເປັນແນວໃດຫະອີ່ຫຼ້າອາການ? ມື້ນັ້ນໄຂ້ແຮງເລີຍໄປໂຮງໝໍ. ໄປໂຮງໝໍ ເສຍຫຼາຍເຕີບບໍ່? ຫຼາຍເຕີບ. ອັນບໍ່ໄດ້ເຮັດບັດຂຽວບັດອັນນັ້ນບໍ່? ໂຮງໝໍກຸ່ມນີ້ ໂຮງໝໍກຸ່ມ. ໂອ້ ປະຊາຊົນຈ່າຍເງິນເອງ. ຄັນໂຮງໝໍນີ້ປະ ມັນບໍ່ນັ້ນປານໃດ. ເສຍປະມານຈັກລ້ານຫະແມ່? ບໍ່ຮູ້ໄດ້ ຫຼາຍເຕີບ ປະມານ 6 ລ້ານນີ້ແຫຼະເນາະນາງ. ອໍ ສາມເທື່ອລະ 5 ແສນ 7 ແສນ ຂາຍ. ສະແດງວ່າຊຸມເຈົ້າ ເປັນເບິດ 10 ກວ່າຄົນນີ້ ເປັນໄຂ້ເບິດເລີຍ. ມັນນີ້ແຮງຫັ້ນນະ ພວກນີ້ກໍເຂົາກິນຢາໄປແລ້ວເຂົາລຸກ. ໂດຍ ກັບອີນີ້ ອີນ້ອຍໆນີ້. ໂດຍ ອັນນີ້ ລວມເບິດຈັກຄົນກໍຄອບຄົວຫາຕອນນີ້ນະ ທີ່ວ່າຍັງຢູ່ນຳກັນນີ້? 10 ຄົນພຸ້ນແຫຼະເນາະ. ຫຼານສາມ ເຂີຍສອງ 15 15 ຄົນ. ແຕ່ວ່າແບບບໍ່ໄປໃຜໄປມັນຫັ້ນນະ. ໂອ້ ມັນກໍບໍ່ໄດ້ຢູ່ນຳກັນ. ໂດຍ ແມ່ນໆເນາະ ໄປຫັ້ນໄປນີ້ໄປຫັ້ນນະ. ແມ່ນແຫຼະ ໂດຍ ປ້າເນາະ ໂດຍ ນ້ອງຂຽວຈົນຈ່ອຍ ພີ່ນ້ອງເອີຍ. ກິນເຂົ້າແຊບຢູ່ບໍ່ລະ? ກິນເຂົ້າບໍ່ຄ່ອຍແຊບ. ກິນເຂົ້າບໍ່ຄ່ອຍແຊບປານໃດ. ໄອໄດ້ບໍ່ ພໍມີໄອໄດ້ ຍັງໄອນີ້ຫັ້ນເວົ້າ. ຫຍັບເຂົ້າມາພີ້ຫຳ ຫຍັບເຂົ້າມານັ່ງນຳກັນພີ້. ຕອນນັ້ນຫາເວົ້າບໍ່ອອກ ເວົ້າບໍ່ອອກ ແລ້ວກໍໃສ່ສະໂລມຢູ່ເຮືອນນີ້ເນາະ. ໂດຍ ໂດຍ ແບບວ່າງົບເຮົາບໍ່ຫຼາຍຫັ້ນນະ. ແມ່ນແຫຼະ ໃສ່ຢູ່ເຮືອນ ແລ້ວບັດນີ້ແລ້ວມັນເວົ້າບໍ່ອອກ ແລ້ວກໍຄຸບໄປໂຮງໝໍ. ລາກໃສ່ລົດຈັກນັ້ນແຫຼະ. ເອົ້າເນາະ ເຂົາອອກມາໂຮງໝໍ ຈ້າງລໍ້ມາອີກ. ເວົ້າບໍ່ອອກບໍ່ນາງ? ໂດຍ ແບບຄໍແຫບຈົນເວົ້າບໍ່ອອກເລີຍເນາະ. ສະແດງວ່າໄຂ້ຫວັດໃຫຍ່ອີ່ຫຼີ ສະແດງວ່າເນາະ. ໄປກວດເພິ່ນບໍ່ໄດ້ເວົ້າໂຄວິດບໍ່? ເພິ່ນ ໄປເຂົ້າທຸກເຮືອນກໍເປັນເບິດທຸກເຮືອນ. ມັນ ໂອ້ຍ ຈົນບໍ່ມີໝ່ອງນອນ ວ່າພະມີຢູ່ໂຮງໝໍຫັ້ນ. ໂພດອີ່ຫຼີເນາະ ຫຼາຍຄົນຫະ ມີແຕ່ເດັກນ້ອຍໃດ໋. ໂພດວ່າໄຂ້ອັນນີ້ເນາະ ພີ່ນ້ອງເອີຍ. ກໍແມ່ນແບບວ່າຜູ້ແຮງຜູ້ຄອຍຫັ້ນແຫຼະ. ມັນນີ້ແຮງອີ່ຫຼີ. ເຮັດນາບໍ່ອີ່ຫຼ້າ? ເຮັດແລ້ວບໍ່ນານະ? ເຮັດຫວ່ານກ້າແລ້ວ ຫາກໍຫວ່ານ ຫຼັງຈາກຫວ່ານກ້າມາ ມື້ອື່ນກໍເປັນເບິດທຸກຄົນເລີຍ. ໂດຍ ຫວ່ານກ້າແລ້ວກໍເຮົາກໍອອກແຫຼະ ເຮົາກໍອອກມື້ນີ້ແຫຼະ ວ່າອອກແລ້ວກໍມານະ. ເກືອບບໍ່ພໍ້ ມັນອອກໄປນອນ. ເຟສເປັນຫຍັງໂທບໍ່ໄດ້ບໍ່ອີ່ນາງ? ເຟສບຸກນະ ຄືໂທຫາບໍ່ໄດ້? ໄດ້ຢູ່ລະວະ ໂທຢູ່. ເນັດບໍ່ຂຶ້ນ. ໂອ້ ແມ່ນບໍ່? ສັນຍານຊ້າເດ້. ໂດຍ ໂດຍ ຈັບດິນພຸ້ນ ຄັນເຮົາຈັບດິນແລ້ວກໍໄດ້ຢູ່ ຄັນວ່າ ນອກຈາກຈັບເນາະ. ຕົ້ມຂີງເດີນາງເດີ ກິນເດີ ຕົ້ມນ້ຳຂີງກິນ ນ້ຳຂີງໄປໃສ່ໃບຂີ້ຫູດນຳ. ຖ້າແມ່ໄປລະໄປນຳແມ່. ໄປຫາຫຍັງອີ່ຫຼ້າທີ່ຄູ່ມື້ນີ້ຫະ? ຫາເຫັດປວກ. ຫາເຫັດປວກຂາຍ ມີຢູ່ບໍ່ຕອນນີ້? ມັນບໍ່ມີ. ບໍ່ມີເບິດແລ້ວບໍ່? ປະສົບເພິ່ນໄຂ້ເຫັດປວກອອກ ແລ້ວບໍ່ໄດ້ເງິນໄດ້ຄຳນຳໝູ່ ປະສົບເພິ່ນໄຂ້ນອນໂຮງໝໍ. ກ່ອນໜ້ານີ້ສະຫາຫຍັງຂາຍຫະລູກ? ສອນລະຮວກ ມື້ເຊົ້ານີ້ກໍໄປລະຮວກ. ໄດ້ເທົ່າໃດມື້ນີ້? ໄດ້ 3 ແສນ ແຕ່ກໍປັນຄົນລະໜ້ອຍຄົນລະໜ້ອຍ. ຖືວ່າຄອບຄົວເພິ່ນກໍເປັນຄອບຄົວທີ່ວ່າດຸໝັ່ນຂະຫຍັນ ມີຄອບຄົວ. ບໍ່ໄດ້ຢູ່ໄດ້ບໍ່ ມີເອີຍ ຄັນຢູ່ຄັນບໍ່ໄດ້ກິນ. ເຂົ້ານ້ຳຍັງຊື້ບໍ່ຄຸມື້ ຫຼືວ່າກິນເຂົ້າ? ຊື້ແລ້ວເຂົ້າ. ຊື້ແລ້ວບໍ່? ເອົາເຂົ້າຊາໄປສອບເນາະ. ນານັ້ນ ນາບໍ່ຫຼາຍບໍ່ ຫຼືວ່າເຮັດສະເພາະສ່ຳນີ້? ນາບໍ່ຫຼາຍ ແລ້ວກໍປີນີ້ຊິເຮັດນາຄົນອີກ ວ່ານັ້ນ. ຊຸມເຈົ້າຫຼາຍຄົນ ເຮົາຢາກແນະນຳເຮັດນາຄົນເອົາ ເຮັດນາຄົນນັ້ນແຫຼະ ທີ່ນາເຮືອນາຫຍັງເພິ່ນຫັ້ນນະນາງ ຄືຊິໄດ້ຫຼາຍແດ່ເຮົາວ່າ. ແມ່ນ. ຄືເຮົາກໍບໍ່ມີນາ ແຕ່ວ່າເຮົາກໍໄປເຮັດນາເຂົາເດ້ ໄປເຮັດນາ ຈ້າງເອົາ ອັນນີ້ທາງນີ້ກໍໄດ້ ເພາະວ່າບໍ່ມີເວລາ. ຄໍມັນແຫ້ງຫັ້ນແຫຼະ ມັນກິນແຕ່ນ້ຳ. ຫາກິນນ້ຳແມ່ນາງ ພັກຜ່ອນກ່ອນເຮີ້ຍ ຖ້າເຈົ້າບໍ່ໄຫວກໍໄດ້. ລາວບໍ່ຢູ່. ແມ່ໄປແລ້ວກໍໄປ ແມ່ໄປແລ້ວກໍໄປນຳ ໄປນຳ. ມາແຕ່ຂາຍລູກຄວກເຊົ້ານີ້ບໍ່ຫຳ? ໄປແຕ່ເຊົ້າອີ່ຫຼີຊະ. ໄປຂາຍກັບເພິ່ນນີ້ແຫຼະເຊົ້ານີ້. ພໍດີໄດ້ 300,000 ມາກໍໄປຊື້ນ້ຳມັນລົດໄຖອອກມາ. ໂດຍ. ພໍໄດ້ໄຖນາ ພີ່ນ້ອງເອີຍ ໄປແຕ່ເຊົ້າອີ່ຫຼີ ສະແດງວ່າຫາກະ 10 ໂມງ ອັນນີ້ກະ 10 ໂມງ ໄປແຕ່ເຊົ້າພຸ້ນແຫຼະ. ສອນໃນໄຮ່ນາບໍ່ນາງ ຫຼືວ່າແນວໃດ? ໜອງ ໜອງນ້ອຍ. ໜອງ ມີນ້ຳຈັກໆແຈກໆຊ້ອນ ມີເນາະ. ມາລູກມາ. ພໍ່ໄປໄຮ່ໄປນາ? ພໍ່ກໍຕັດໄມ້ເຮັດຖ່ານກັບຜົວບໍ່ຜູ້ນີ້. ໂດຍ. ບໍ່ໄດ້ຢູ່ດອກ. ບໍ່ ເຮືອນຊານເດ້ຊະແມ່ ເບິດງົບເຮັດແລ້ວຫັ້ນບໍ່? ໝົດແລ້ວ ອີແມ່ອີອັນນີ້ໝົດລະນີ້ ນີ້. ໄປຫາເງິນພີ່ນ້ອງເອີຍ ລູກສາວເພິ່ນ ສາວຫຍັງເກາະ? ສາວຫຍັງເກາະ? ສາວຕິກ. ສາວຕິກ ສາວຕິກ. ໂອ້ ໄປຫາເງິນຜັດຜ່າຕັດເຈົ້າຂອງ. ແມ່ນ. ບັດນີ້ຈັກເດືອນແລ້ວແຕ່ມາຢູ່ນຳແມ່ນີ້ນະ? 6 ເດືອນແລ້ວ. 6 ເດືອນເນາະ ແຕ່ຂ້ອຍເຂົ້າມາແຕ່ຊ່ວງຜ່າຕັດ. ບັດນີ້ເງິນມາເບິດຜ່າຕັດ ທີແລກວ່າຊິເຮັດເຮືອນ. ແມ່ນ ໄດ້ສ່ຳນີ້. ທີ່ວ່າໄປຫາເງິນວ່າຊິເຮັດເຮືອນ. ໂດຍ. ແລ້ວກໍອັນນີ້ໄປຫາເງິນພໍໄດ້ແຕ່ປົວຕົວເອງ. ຫັ້ນແຫຼະເນາະ ຊິວ່າແນວໃດ. ຢ່າດອກ ປອດໄພທັງແມ່ທັງລູກແຫຼະ. ໂດຍ ດີໃຈນຳ. ບັດນີ້ວ່າຊິເຮັດເອົາແຕ່ສອງຫ້ອງນະຢູ່ກ່ອນ. ເຮັດແຕ່ສອງຫ້ອງຢູ່ກ່ອນ. ເຮືອນກໍຊິລົ້ມ ແລ້ວກໍຊິເຮັດເອົາແຕ່ສອງຫ້ອງກ່ອນວ່າ. ແມ່ນຫັ້ນແຫຼະ. ແລ້ວກໍໄປຫາເງິນ ພີ່ນ້ອງເອີຍ ມາແລ້ວກໍເຮັດເລັກໆ ໂຄງຮ່າງມັນກໍໃຫຍ່ ເພາະວ່າເພິ່ນຫຼາຍຄົນ ເວົ້າແລ້ວກໍໄດ້ເນາະ ແຕ່ວ່າເຮັດນ້ອຍໄປກ່ອນ ເວົ້າແລ້ວກໍເຮັດພໍຢູ່ຫັ້ນແຫຼະເນາະ. ເບິດນຳດິນນີ້ຫຼາຍເຕີບບໍ່ ອັນດິນເຂົ້ານີ້ນະ? ໝົດຫຼາຍແລ້ວເນາະ. ໂດຍ ໝົດຫຼາຍ 30 ໂລດ. ອໍ ກໍເງິນເຫຼືອຊຸເພິ່ນນັ້ນແຫຼະ. ໂດຍ ໂດຍ ແລະເງິນຊື້ກິນແຫຼະ ຫາເຮັດຖ່ານເອົາ. ເຮັດຖ່ານ ໂດຍ ເຮັດໄດ້ຕອນຖ່ານ. ແຕ່ອອກມາແລ້ວກໍບໍ່ໄດ້ເຮັດ. ເງິນໂຕນີ້ແຫຼະ ເຮັດອັນນີ້ ຍັງບໍ່ໄດ້ເທຄານອັນນີ້ກໍ. ເອົາ ຍັງບໍ່ໄດ້ເທບໍ່? ເທຄານທັບເນາະ. ແມ່ນ. ເທຄານທັບແລ້ວກໍຕັ້ງວົງກົບບໍ່? ບໍ່ ຄັນມີປູນເທຄານທັບແລ້ວກໍແລ້ວ ແລ້ວເອົາດິນບລັອກເຮົາມີຢູ່ເດ້ ອັນນີ້ພໍໄດ້ກໍ່ ໂດຍ ພໍໄດ້ນອນ. ແລ້ວອັນນີ້ກໍຊື້ຊື່ໆນີ້ ຊື້ມັນບໍ່ມີແນວເຮັດ ແລ້ວກໍຊື້ມ້ຽນ. ເວົ້າແລ້ວກໍມີເງິນສ່ຳໃດຊື້ສ່ຳນັ້ນ. ແມ່ນ. ເທື່ອລະສອງສາມສອບກໍຊື້ປະມານນີ້ເນາະ. ປູນສອບໜຶ່ງກໍຊື້ມາ. ພໍ່ເພິ່ນເອງບໍ່ເຮັດອັນນີ້ນະ? ໂອ້ ພໍ່ເຮັດເອງ ຫາກແຕ່ບໍ່ມີແນວເຮັດ. ຄືຄວາມໝາຍ ຖ້າວ່າມີອຸປະກອນນີ້ພໍເຮັດໄດ້ເນາະ. ໄດ້. ແຕ່ວ່າຄືຊ່າງນີ້ແບບເຮັດເອງ. ບໍ່ຈ້າງຊ່າງນະ. ໂອ້ ບໍ່ຈ້າງນະຊ່າງ. ລູກເຂີຍກັບພໍ່ເຖົ້ານຳກັນ. ລູກເຂີຍກັບພໍ່ເຖົ້ານີ້ແຫຼະ ມັນບຸກລູກເຂີຍເຮົາຫັ້ນນັ້ນແຫຼະ ເຮົາທຸກກໍເຂົາຍັງຢູ່ນຳ ຫາກະບຸນເຮົາ. ຫັ້ນແຫຼະ ຍັງວ່າເນາະ ບຸນເຈົ້າບຸນເຂົາ ແລ້ວຈັ່ງມາພໍ້ກັນ ເວົ້າແລ້ວກະເພິ່ນກໍຮັບໄດ້ນະ ເພາະວ່າເຮົາແບບນີ້ນະ. ຢູ່ຊົນໃດ. ໂດຍ. ຢູ່ກາງຄືນກໍບໍ່ໄດ້ຢູ່ ກາງເວັນກໍບໍ່ໄດ້ຢູ່. ເຮັດວຽກເຮັດຖ່ານນັ້ນມືຈົນແຕກແລ້ວ. ບ່ານີ້ໝົດແບກເດ້ ບ່ານີ້. ບ່າແບກໄມ້ຫັ້ນແຕກ. ເອົາຫຍັງຕັດ ຈັກບໍ່? ຈັກ. ຄ່າຖ່ານຊຸດນີ້ໄປຊື້ຈັກກ່ອນ. ໄດ້ເຕົາອົບນີ້ມັນຊິໄດ້ໜ້ອຍເຮົາວ່າ. ໄດ້ໜ້ອຍ. ໄດ້ຈັກສອບແມ່ ເຕົາໜຶ່ງ? ເທື່ອກໍ 60 ໄດ້. ໂອ້ ຫຼາຍເລີຍຊັ້ນເນາະ. 60. ແຕ່ເພິ່ນດັງ ເພິ່ນຄັກ ເພິ່ນກໍຊື້ນຳຕະຫຼອດ. ແມ່ນໆ. ບໍ່ໄດ້ເຮັດກິໂລເພິ່ນເດ້. ຢູ່ສະຫວັນນະ ສອບໜຶ່ງ 45 ດຽວນີ້. ນີ້ນີ້ກໍຕັດຖ່ານນີ້ ຢາກໄປຢອດແຕ່ເຂົ້າແດ່ ຢອດເອົາ. ໂອ້ ເຮັດນາເຂົ້າຫັ້ນແຫຼະ ຢອດເອົາ. ໂດຍ ໂດຍ. ແລະນາຕົວເອງແຫຼະດຳ. ມັນກໍບໍ່ກຸ້ມເນາະ ຄັນວ່າສອບໜຶ່ງບັດຄົນຫຼາຍ ພີ່ນ້ອງເອີຍ ເວົ້າແລ້ວກໍໄດ້ ລູກຫຼານຄົນພັດຫຼາຍ. ໂອ້ຍ ຊ່ວງນີ້ ຜູ້ວ່າພະມີນີ້ໄຂ້ນີ້ຫັ້ນ ບໍ່ຈັກແນວຊິເຮັດເລີຍ ລົດໄປກໍບໍ່ມີ ໄປໂຮງໝໍ. ມີລົດຈັກຄັນດຽວ ແລ່ນໜ້າແລ່ນຫຼັງ. ແລ່ນໜ້າແລ່ນຫຼັງ. ໄປສົ່ງກັນແລ້ວກັບມາເອົາອີກ. ໂດຍ. ກັບໄປກັບມາ. ບັດນີ້ຄົນໄປເປັນໄຂ້ເບິດເຮືອນ ເວົ້າແລ້ວກໍໄດ້. ເບິດເຮືອນເລີຍ. ເນາະ. ໜັກກະສາວນີ້ ອັນນ້ອງຂຽວນັ້ນແຫຼະ ແລ້ວກະຄົນນ້ອຍນີ້ ໄປສັກຢາໃສ່. ຊື່ນະເດ້ຫາເນາະ ຜູ້ນ້ອຍກໍໄດ້. ຊື່ນ້ຳທິບ. ຊື່ນ້ຳທິບ. ໂດຍ. ສາວນ້ຳທິບ ພີ່ນ້ອງເອີຍ. ມາຄັນວ່າມັນບໍ່ຜ່າຕັດນະ ເຮົາກໍຊິໄດ້ຢູ່ແລ້ວ ເຮົາແບບເຮົາມຸງຢູ່ຊື່. ແມ່ນຫັ້ນແຫຼະແມ່ເອີຍ. ທີ່ກໍຄວາມຫວັງຢູ່ຈັ່ງຊັ້ນແຫຼະ ແບບເຮົາມີເອີຍ ເຮັດໄດ້ຊະ ມັນເປັນໄປ ແລະຊີວິດເຮົາກໍຕ້ອງມາກ່ອນ ເວົ້າແລ້ວກໍຫາເງິນເພື່ອຫຍັງ ກໍເພື່ອຕົວເອງ ເພື່ອຊີວິດເຮົາ. ວ່າຫາເພື່ອພໍ່ເພື່ອແມ່ເພື່ອນ້ອງວ່າຊີ້. ໂດຍ. ພໍ່ບັກອັນນີ້ຫັ້ນເວົ້າ. ໂດຍ ໂດຍ. ແລ້ວເຮົາໄດ້ສ່ຳນັ້ນເຮົາກໍເຮັດ ແລ້ວເຫຼືອຈາກນັ້ນແລ້ວກໍຊື້ດິນບລັອກນັ້ນ 1,000 ແລ້ວກໍມາຊື້ຊາຍນີ້ຊື້ນີ້. ເອົາເນາະ ດີຂຶ້ນແລ້ວກໍ ເລີ່ມໃໝ່ ບັດນີ້ກໍຄືຊິເລີ່ມຈາກສູນໃໝ່ ເລີ່ມຈາກສູນໃໝ່ກັນ. ໂດຍ ກະວ່າອັນລູກອັນອາການເຈົ້າຫັນແຮງປານໃດປານໜຶ່ງ ແລ້ວຊິໃຫ້ແມ່ເອົາລ້ຽງຖ້າ ປະມານນີ້ເນາະ. ໂດຍ. ໂອ້ ໄປໄທ ໄປນຳເຮືອນນີ້ແຫຼະ. ຍັງແຕ່ນ້ອງພອຍແຫຼະ ບັດນີ້ຢູ່ກັບພໍ່ແມ່ເນາະ ເບິ່ງພໍ່ເບິ່ງແມ່. ເຈົ້າຍັງຮຽນຢູ່ບໍ່ນາງ ຫຼືວ່າອອກແລ້ວ? ຮຽນຢູ່ ມ.6 ປີນີ້. ມ.6 ປີນີ້ ອັນນີ້ຫາເງິນສົ່ງຕົວເອງຮຽນ. ແມ່ນເນາະ ອັນອອກແລ້ວ ຕະກີ້ກໍເພາະວ່າສ່ຽງ ແລ້ວກໍຜູ້ໃຫຍ່ໃຈດີຫັ້ນແຫຼະ ເບິ່ງຊ່ອຍ ໂອ້ ເພິ່ນກໍ ເພິ່ນອີ່ຕົນສົງສານ ເພິ່ນກໍ ຕະກີ້ເຮົາອອກແລ້ວ ກະວ່າຊິບໍ່ໄດ້ຮຽນຕໍ່ແລ້ວ ບໍ່ໄດ້ ເພິ່ນດຶງເຂົ້າ. ຜູ້ໃຫຍ່ທາງໃດຫາຊ່ອຍຫັ້ນລະ? ທາງບ່າວສຽງນີ້ແຫຼະ. ໂອ້ ຄລິບບ່າວສຽງນີ້ແຫຼະ. ໂດຍ ໂດຍ. ເພິ່ນຊ່ອຍ. ຖືວ່າເນາະ ພີ່ນ້ອງເນາະ ຕະກີ້ຫັ້ນນ້ອງຂຽວກໍອອກບໍ່ໂຮງຮຽນນະ? ບໍ່ ບໍ່ໄດ້ອອກ. ເດັກນ້ອຍນະຮຽນຄືເກົ່າ ມີແຕ່ເຮົາວ່າຊິອອກໄປຫາເງິນຊ່ອຍອີ່ແມ່ວ່າ. ໂດຍ. ໄປແລ້ວພັດບ່າວສຽງດຶງເຂົ້າໄດ້ເຂົ້າອີກ. ບັດນີ້ຢູ່ຫ້ອງ ມ.6 ນີ້ ການໃຊ້ຈ່າຍແບບຮ່ຳຮຽນນີ້ຫຼາຍເຕີບບໍ່ນາງ? ກະຫຼາຍຢູ່ ແຕ່ກະບໍ່ເປັນຫຍັງ ເຮົາຍ່າງໄປໂຮງຮຽນ ເຮົາປະຢັດ ເຂົ້າກະບາງມື້ກະຖືໄປ ບາງມື້ກະກິນຢູ່ໂຮງຮຽນຫັ້ນນະ. ໂອ້ ປີໜ້າເດ້ນີ້ ອັນບ່າວອ້າຍບ່າວຕາຍເດ້ ອັນນີ້ກະເຂົ້າແລ້ວ ໃຊ້ເງິນຫຼາຍແລ້ວ. ໂດຍ. ເຂົ້າເປີດໂຮງຮຽນໃໝ່. ເຈົ້າຢູ່ ປ.ຫຍັງນາງເຈົ້າ? ປ.5 ປີໜ້າເຂົ້າ ມ.1. ໂອ້ ປີໜ້າມາ ມ.1. ມ.1 ນີ້ທາງເຂົ້ານີ້ບໍ່ໂຮງຮຽນນະ? ໂຮງຮຽນດຽວກັນກັບເຮົານີ້ແຫຼະ ສີ່ຄົນ. ໂດຍ ໂດຍ. ຍ່າງໄປພ້ອມກັນ ບຸ້ມບັ້ມ ອົດອອມເນາະຫຼານເນາະ ແຕ່ລະມື້ເນາະ. ແມ່ນ. ຫາກເຂົາເຈົ້າກໍບໍ່ໄດ້ຜິດບໍ່ໄດ້ລຽວ ເຂົາເຈົ້າຫາກິນເອງເຂົາໄດ້ວ່າ. ໂດຍ ແລະອົດອອມຫັ້ນແຫຼະນ້ອງເອີຍ ເຮັດຈັ່ງໃດ ເຮົາເກີດມາໃນຄອບຄົວແບບນີ້ເນາະ. ມື້ໜຶ່ງເທົ່າໃດໄປໂຮງຮຽນຫາເຈົ້າ? ບໍ່ໄດ້ ບາງມື້ກໍໄດ້ ບາງມື້ກໍບໍ່ໄດ້ ຄັນໄດ້ກໍປະມານ 10 ພັນ 15. ໂອ້ ຄັນບໍ່ໄດ້ກໍບໍ່ໄດ້ເບິດທິດຫັ້ນນະ. ຈັກປີແລ້ວນະຕອນນີ້? ເຮົານະ ໃກ້ຊິຮອດ 18 ແລ້ວ. ໃກ້ຊິຮອດ 18 ພີ່ນ້ອງ ເບິ່ງເອົາເດີເນາະ ພີ່ນ້ອງຝັ່ງໄທ ຜູ້ທີ່ຢາກຮຽນ ພີ່ນ້ອງເອີຍ ບໍ່ມີເງິນກໍໄປເນາະນາງເນາະ. ໄປໄດ້ ເຮົາບໍ່ຍາກ. ຍ່າງໄປບໍ່? ຍ່າງໄປ. 5 ປີ ບໍ່ມີເງິນກໍຍັງບໍ່ວ່າ ບໍ່ມີກິນ ໄປມັນນະ ຍ່າງ. ມີຫຍັງກໍກິນນຳກັນເນາະ. ກິນນຳກັນ ບໍ່ໄດ້ຊ່ອຍກັນ. ເອົາ ສູ້ໆໄປລະເອີຍ ອົດເອົາ. ຫຼັງຈາກເຮົາຮຽນ ກະວ່າຊິຮຽນຕະຫຼອດບໍ່ ຫຼືວ່າແນວໃດ ຫຼືວ່າຈົບ ຈົບ ມ.7 ແລ້ວກະຊິພໍ. ພໍ ເບິ່ງກ່ອນເນາະ ເບິ່ງອະນາຄົດເຮົາກ່ອນນະ. ແຕ່ກໍເຈົ້າກໍຍັງດີໄດ໋ລະເອີຍ ຫາຄືບໍ່ມີແຫຼະ ພີ່ນ້ອງເວົ້າແລ້ວກໍບໍ່ມີກະ ສູ້ຊົນ. ສູ້ອີ່ຫຼີ ມາແລ້ວໄປຫາແນວຂາຍບໍ່? ແມ່ນ ຕອນແລງແລ້ວກະອີ່ແມ່ຫາມາແລ້ວກະໄປຂາຍ 4 ໂມງເຄິ່ງລົງຮຽນ. ຄູ່ມື້ໃດ. ໂດຍ ໂດຍ. ໄປໝົດແລ້ວມື້ນີ້ ບໍ່ໄດ້ຢູ່ແລ້ວ. ໃສຜູ້ໜຶ່ງໄປໃສອີກຜູ້ໜຶ່ງ? ຢູ່ນາ ຢູ່ນາ ອ້າຍຫັ້ນຢູ່ນາ ປ່ຽນກັນ ຂຸດມັນຂາຍ. ມັນຫຍັງ ມັນ ມັນທຽນ ມັນທຽນ ມັນເຫຼືອງຫັ້ນເດ້. ມື້ເຊົ້ານີ້ໄດ້ 30 ພັນ ຂຸດມັນຂາຍ ເຮັດ ໂດຍ ອອກເບິດແຫຼະ. ເຈົ້າກໍໄປຫາເປັນບໍ່ລະ? ໄປນຳກັນ ເຮັດແນວໃດ? ໂດຍ. ເຮັດເຈົ້າກໍຊ່າງເນາະ ຫາເນາະ ນ້ອງຂຽວນີ້ແຮງມັນແຫຼະເນາະ. ໄປໄວໂພດ. ຍາມນີ້ເປັນໄຂ້ແລ້ວບໍ່ໄປເນາະນະເນາະ. ໄປແລ້ວ. ກິນ ບ່າວອ້າຍໄຂ້ ໄຂ້ແລ້ວກິນຢາ ກິນຢາໃສ່ໄປຊອນ. ໄປເລີຍ ກິນຢາແລ້ວກໍໄປເລີຍເນາະ. ໄປເລີຍ ບໍ່ນອນ ວ່ານອນແລ້ວມັນຊິໜັກນະ. ໄປໄດ້. ຖືວ່າເປັນຄອບຄົວທີ່ວ່າສູ້ຊີວິດອີ່ຫຼີ ພີ່ນ້ອງເອີຍ ລາວກໍໄດ້ ສູ້ໝົດທັງເຄີຍນະ ສູ້ເບິດ. ສູ້ເບິດຄອບຄົວ ເວົ້າແລ້ວກໍໄດ້ ຈັ່ງໄດ້ສ່ຳນີ້. ເຮົາສູ້ ແຕ່ວ່າງົບປະມານ ຫຼືວ່າກຳລັງເຮົາມັນບໍ່ຫຼາຍ ເວົ້າແລ້ວກໍໄດ້ເນາະ. ແມ່ນ. ພີ່ນ້ອງເອີຍເນາະ ໃຫ້ພີ່ນ້ອງຄິດເບິ່ງວ່າ ບໍ່ແມ່ນວ່າເຂົາບໍ່ເຮັດ ແຕ່ຄືເຂົາເຮັດ ແຕ່ວ່າເຮົາບໍ່ມີຫັ້ນນະ ເວົ້າແລ້ວກໍເນາະ ຫາກໍພໍໄດ້ແຕ່ກິນ. ພໍໄດ້ກິນ. ວຽກງານການບ້ານເດ້. ໂດຍ ນ້ຳນີ້ກໍອອກນຳເພິ່ນ. ຊື້ຫັ້ນ ເຂົ້າຢູ່ບ້ານນີ້ເນາະ ສຳມະໂນອີ່ຫຍັງກະ ເຂົ້າຢູ່ນີ້ແລ້ວ. ດີແລ້ວແມ່ເອີຍ ທີ່ວ່າເຮົາຢູ່ໃນໃສກໍເຂົ້າຢູ່ຫັ້ນ ເພາະວ່າເປັນຫຍັງມາເພິ່ນກໍຊິເວົ້າໃຫ້ເຮົາສະບາຍ. ເຮົາເສຍວຽກບ້ານການເມືອງນຳເພິ່ນ. ອັນນັ້ນບ່າວພາມີເອີຍ ຈະແມ່ນທຸກຢູ່ວ່າ ພໍ່ກໍຈົນບໍ່ໄດ້ນອນເວັນໃດ ບໍ່ໄດ້ນອນພັກຜ່ອນ ບໍ່ໄດ້ນອນ ມີແຕ່ເຮັດ. ເອົ້າ ນອນ ເຮັດຫັ້ນ ລູກກໍຫຼາຍຄົນ. ແມ່ນແຫຼະ ກໍຄືເຮົານີ້ກໍໄປຕະຫຼອດ. ແມ່ນ ແມ່ນ. ບໍ່ໄດ້ຢູ່ ວັນນີ້ລູກອີກທຸກນຳ. ຕັ້ງແຕ່ແມ່ພໍ່ມັນມາຮອດລູກກໍຍັງອັນນັ້ນຢູ່ເນາະ. ສູ້ເອົາ ເຂົາວ່າສູ້ເອົາ ສູ້ກໍໂຕເນາະ ຄືວ່າເຮົາບໍ່ມີຫຍັງກໍສູ້ໄປ ແຕ່ເຫື່ອແຮງເຮົາ ສູ້ເອົາເຫື່ອແຮງສູ້ນີ້ ມັນບໍ່ຄືໄດ້ຜູ້ທີ່ເພິ່ນເອົາເງິນສູ້ນ້ອງເອີຍ. ແມ່ນ ແຕ່ກໍສູ້ຫັ້ນແຫຼະ ເຮັດຈັ່ງໃດ ສູ້ ເຮົາເກີດມາໃນຄອບຄົວແບບນີ້ ສູ້ຊົນໄປ. ອ້າຍກໍ ກາງຄືນກໍຫຍິບເປົ່າຖ່ານກໍຂາຍ. ໄຕ້ເອົາຫຍັງໄຕ້? ໂຄມນະ. ເອົາໂຄມຫຍິບເລີຍແມ່ນບໍ່? ນີ້ໆ ເດ້ ມັນມີດອກໄຜ່ນີ້ເດ້ ດອກ ນີ້ ຫຼາຍຄົນໄດ້ຊ່ອຍກັນ ເອົາມາທີລະກໍເຮັດຊ່ອຍກັນ. ໂດຍ ໂດຍ. ຂວດກໍຊ່ອຍກັນ. ຄັນວ່າໃກ້ເນາະ ພໍໄດ້ມາຖ່າຍກາງຄືນນີ້ຫຍັງ ອັນນີ້ມັນກໍໄກ ຫຼືເພິ່ນຊິມານາງເອີຍ. ອ້າຍກໍບໍ່ແມ່ນວ່າບໍ່ຢາກມາເດ້ ຢາກມາຢູ່ ແຕ່ວ່າມັນໄກ. ແມ່ນ. ເພາະຫຼາຍວຽກແດ່ ເຮົາກໍໄດ້. ຊິພານ້ອງຂຽວເພິ່ນໄປເລາະເບິ່ງເຮືອນກ່ອນເດີ ບັດນີ້ເດີ. ເອີ ຄັນມີງົບໄດ້ສ່ຳນີ້ຈະຂຶ້ນກ່ອນ. ເອີ ແບບວ່າເທໄດ້ແລ້ວກໍກໍ່ຂຶ້ນກ່ອນ. ຄັນມີສ່ຳໃດກໍຖືວ່າ ແມ່ນ ຄັນວ່າມີຫຼັງຄານີ້ກໍມຸງກ່ອນບໍ່ແມ່? ເອີ ຄັນມີນະ ເຮົາມຸງກ່ອນ ແລ້ວເຮົາເຂົ້າໄປຢູ່ຊື່ໆ ຢ້ານເຮືອນນີ້ທັບ. ຂຶ້ນພໍເປັນພິທີເວົ້າແລ້ວກໍໄດ້ເນາະ. ແມ່ນ ຂຶ້ນແຕ່ເຮົານີ້ແຫຼະ. ເອີ ເບິ່ງ ພານ້ອງຂຽວ ພາອ້າຍໄປເບິ່ງແດ່ນະ. ຊັກເຄື່ອງເພິ່ນໄດ້ມື້ເຊົ້ານີ້. ໂອ້ ແດດແລ້ວກໍຊັກ. ໂດຍ ຝົນແລ້ວກໍບໍ່ໄດ້ຊັກ. ເອີ ເນາະ ມາທາງນີ້ບໍ່ນະ? ມາພີ້ນ້ອງ ນ້ອງພອຍ. ເອົາດິນເຂົ້າພີ່ນ້ອງເອີຍ ເບິ່ງ ອັນນີ້ມັນເຊມາພີ້ແລ້ວ. ຄັນລົມມາແຮງໆນີ້ ພັດມານີ້ຢ້ານລົ້ມຢູ່ ບໍ່ພາມີວ່າ. ສ່ຳນີ້ແຫຼະ ອີຕອນແລກອີພໍ່ລາວວ່າຊິກໍ່ສອງຫ້ອງກ່ອນ. ໂອ້ ດິນບລັອກກໍຊື້ມາໄວ້ແລ້ວ ຂາດແຕ່ປູນຫັ້ນນະ. ໂດຍ ປູນນີ້ສອບເທົ່າໃດນາງຢູ່ພີ້? 70 ສອບໜຶ່ງ 70. ນ້ອງຂຽວກະວ່າຊິກໍ່ຫ້ອງໃດກ່ອນ ສົມມຸດວ່າແບບວ່າ ອີພໍ່ວ່າລາວຊິເຮັດຂ້າງພຸ້ນກ່ອນ. ໂອ້ ປະ ປະ ມານີ້ລະ ຂຶ້ນໄດ້ບໍ່? ໄດ້. ໄປ ຂຶ້ນເບິ່ງກໍໄດ້ເນາະ. ຊັກເຄື່ອງໄດ້ມາກັນຜັກວ່າຊັ້ນ. ໂດຍ ພໍແລ້ວກໍເພິ່ນຊິກໍ່ເອົາສອງຫ້ອງນີ້ກ່ອນເນາະ. ແມ່ນ ກໍ່ສອງຫ້ອງກ່ອນແລ້ວກໍມຸງ. ໂດຍ ນີ້ແຫຼະພີ່ນ້ອງເອີຍ ນ້ອງພອຍກັບນ້ອງຂຽວ ວ່າຊິກໍ່ເອົາຫ້ອງນີ້ກ່ອນລາວວ່າ ເພາະວ່າຕອນນີ້ກໍງົບປະມານກໍຍັງບໍ່ມີເນາະຫຼ້າເນາະ. ຍັງ ເພາະວ່າຊ່ວງນີ້ກໍເປັນຍາມລົງນາ ແລ້ວກໍໄຂ້ຕື່ມອີກ ເບິດຄອບຄົວ ກໍຕອນນັ້ນຈົນອຸກ ບໍ່ພາມີເອີຍ ຕອນໄຂ້ນະ. ເອີ ຊິວ່າແນວໃດເນາະຂຽວເນາະ. ຍັງບໍ່ໄດ້ກໍພໍໄດ້ຫຼັງຄາພີ່ນ້ອງເອີຍ. ຫຼັງຄາແລ້ວກໍຂໍຂຶ້ນອີກ. ໂດຍ ອັນນີ້ຍັງຊິໄດ້ເທຄານ ເພາະຍັງບໍ່ມີງົບເທຄານ. ຍັງ. ເທຄານທັບເນາະ. ເອົາດິນເຂົ້ານີ້ຜ່ອນເພິ່ນບໍ່ອີ່ຫຼ້າ? ດາວເພິ່ນແມ່ນບໍ່? ດາວ ກະເປັນເດືອນ ມີແລ້ວກະໃຫ້ຫັ້ນນະ ເພິ່ນກະບໍ່ໄດ້ວ່າຫຍັງ ແບບເພິ່ນກະໃຈດີແດ່. ໂດຍ ໂດຍ ແມ່ນແຫຼະເນາະ ເພາະວ່າອັນໃດທີ່ເຮົາຜ່ອນໄດ້ ຄືດິນນີ້ກໍຫຼາຍລົດເຕີບເພິ່ນວ່າ ເກົ້າລົດບໍ່? 30. ເອີ 30 ລົດ ແມ່ນ ພີ່ນ້ອງເອີຍ. ເອີ ເນາະ ນີ້ໄດ້ນີ້ ຄັນເພິ່ນຊິກໍ່ກໍເອົາຫ້ອງນີ້ກ່ອນ ເພິ່ນວ່າ ພີ່ນ້ອງເອີຍ ສອງຫ້ອງນີ້ແຫຼະເນາະ. ຢູ່ນຳກັນຫັ້ນນະ. ແມ່ນໆ ງົບຫຼັງຄາອີ່ຫຍັງກໍຍັງບໍ່ມີ ພີ່ນ້ອງເອີຍ ໄມ້ຕອກຂອກຕາ ຄັນວ່າມີງົບຄ່າອັນອຸປະກອນໃນສ້າງນີ້ ພໍ່ເຈົ້າກັບລູກເຂີຍເພິ່ນເຮັດໄດ້ເນາະຫຼ້າເນາະ. ໄດ້ ຮ້ອຍເລີຍ. ໂອ້ ວ່າແລ້ວກໍເພິ່ນເປັນຊ່າງ ແຕ່ວ່າຂາດແບບອຸປະກອນ. ໂດຍ ກໍມີຂາດອຸປະກອນ ຄັນມີອຸປະກອນນີ້ບໍ່ຍາກ. ໂດຍ ເພິ່ນເຮັດໄດ້ ປະສົມປູນອີ່ຫຍັງ ເວລາເຈົ້າບໍ່ໄປໃສກໍຊ່ອຍກັນ ເວົ້າແລ້ວກໍ ຊ່ອຍກັນ ຫິ້ວຊ່ອຍກັນ ຂະໜາດມາແຕ່ໂຮງຮຽນບໍ່ມີໃຜຫິ້ວຊ່ອຍ ເຮົາກັບນ້ອງກໍໄປຊ່ອຍໄດ້ຫັ້ນນະ. ໂດຍ ໂດຍ ຄັນລາວບໍ່ທັນເລີກ ຄັນລາວເລີກແລ້ວກໍເຮັດວຽກເຮືອນຕໍ່. ແມ່ນໆ ຊ່ອຍກັນນີ້ແຫຼະພີ່ນ້ອງເອີຍ ຕົນນ້ອງເພິ່ນຢູ່ ອັນນີ້ກໍໄຂ້ເບິ່ງແດ່ ຈົນຈ່ອຍເບິດ ມາແຕ່ກີ້ຄືວ່າອ້ວນໆ ມາບັດນີ້ຈ່ອຍ. ບໍ່ໄດ້ກິນເຂົ້າເດ້ ນອນໂຮງໝໍສາມມື້ ບໍ່ໄດ້ກິນເຂົ້າ ກິນກະສອງສາມຄຳຫັ້ນນະ. ແມ່ນແຫຼະ ພັກແດ່ເດີອີ່ຫຼ້າເດີ ວູບລົງພໍແຮງໄດ໋ເນາະ. ເຈົ້າບໍ່ຢ້ານບໍ່ ໄປຫາເຫັດແຫຼະ? ບໍ່ເຫັນບໍ່ພາມີເອີຍ. ເອີ ຈ່ອຍແຮງ ຈັກໂລອີ່ຫຼ້າເຈົ້າຕອນນີ້? 15. 15 ໂລ. ປ້າ ຄົນເບິດໂຕ 15 ໂລ ພີ່ນ້ອງເອີຍ. 14 11 ປີ 15 ໂລ. ໂດຍ ໄປຊະ ອ້າຍມີແນວມາໃຫ້ເດີອີ່ຫຼ້າເດີ ມື້ນີ້ເດີ ເຂົ້າມາຫານ້ອງຂຽວກໍມີແນວມາຝາກມາຕ້ອນຢູ່ພີ່ນ້ອງເອີຍ. ຈັກວ່າຝົນຊິຮຳບໍ່ພາມີບໍ່ຈັກ ເມືອນຳທາງນີ້. ເອີ ມາຜູ້ດຽວຊະ ທາງກໍຍາກ ຍາກ ນ້ອງພອຍເອີຍ. ຍາກ ຝົນຕົກຍາມນີ້. ໂດຍ ອັນນີ້ນີ້ເທຄານໄດ໋ນີ້ເນາະ ເທຄານທັບ ຍັງບໍ່ມີປູນ. ປານັງໄປເອົານຳອ້າຍ. ຂ້ອຍກໍມາແຕ່ວຽກນອກ ຜູ້ໄດ້ໝາກມ່ວງມາແລ້ວກໍເອົາມາ ຂ້ອຍກໍໄດ້ ແມ່ນເບິດເລີຍນະ. ໂດຍ ອັນນີ້ກໍແມ່ນລູກ ເອີ ໄຂ່ກໍແມ່ນ ຖືເອົານ້ອງອ້າຍ ແນວຢູ່ແນວກິນ ບ່າວພາມີຊື້ມາໃຫ້. ໂດຍ ອັນນີ້ກໍແມ່ນລູກ ເອີ ໂຕເທິງນີ້ແຫຼະ. ໂດຍ ເອີ ໄປເບິ່ງດູມີຫຍັງແດ່. ນີ້ແຫຼະພີ່ນ້ອງເອີຍ ຄອບຄົວທີ່ດຸໝັ່ນຂະຫຍັນ ແຕ່ວ່າຂາດຜູ້ໃຫຍ່ເພິ່ນມອງເຫັນ. ເອີ ຂຶ້ນໄປເບິ່ງບາດນີ້ ບ່າວພາມີຊື້ຫຍັງແດ່ມາໃຫ້. ແກະອອກຢູ່ລະ ນັ້ນໆໆ ມີນົມ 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 ເອີ ນີ້ມາ ໃຫ້ພີ່ລະ ແກະໃຫ້. ໄຂ່ນີ້ບໍ່ໄດ້ແຕກເນາະຫຼະເນາະ? ບໍ່. ໂອ້ຍ ເຊລົ້ມເດ້ ຂ້ອຍກໍໄດ້ຫົວເຂົ່າເຈັບເຕີບ. ເອົາ ທາງບ່ອນຍາກໆຫັ້ນເດ້. ເອີ. ໂດຍ ເພາະວ່າເຮົາວ່າຊຸມເຈົ້າຫຼາຍຄົນນີ້ ຄືມາມ່ານີ້ຄືຊິກຸ້ມຢູ່ ເຮົາວ່າຫັ້ນນະ ມາຕົ້ມກິນ ກໍຈະຍອມກິນ. ຜັກອີ່ຫຍັງກໍນ້ອງຂຽວປູກເອງລະວະ. ປູກເອງ ເກັບໄປຂາຍຢູ່ ມື້ເຊົ້ານີ້ກໍເກັບໄປຂາຍ. ຜັກບົ້ງແຕ່ພໍ່ເພິ່ນຊື້ໃຫ້ພຸ້ນແຫຼະ. ດີ ໆ ຍອມປູກຫັ້ນເດ້. ຈັກໜ້ອຍຈັ່ງຊິພານ້ອງຂຽວໄປເລາະເບິ່ງ ມະເຂືອມະແຂ້ງ. ດີແລ້ວລະເອີຍ ອ້າຍຊື້ມາໃຫ້ ເຈົ້າວ່າຢາກປູກ ເຈົ້າກະປູກຂາຍ ເກັບໄປຂາຍນຳ. ເກັບປູກ ມື້ເຊົ້ານີ້ກໍເກັບ. ເກັບບໍ່ໄດ້ ຈິກໂລດກໍໄດ້ນະ. ຢ້ານວ່າຊຸມເຈົ້າຢາກໄດ້ແຫຼະ ຖົງໃສ່ຫັ້ນໃສ່ນີ້. ໃສ່ຜັກ ແລ້ວ ດີ. ໂອ້ ນີ້ໆໆ ໂອ້ ຊື້ນົມມາໃຫ້ພ້ອມ ນົມສອງແພັກໃຫຍ່ເລີຍນີ້. ມາມ່າ ກຳລັງບໍ່ມີແປ້ງນົວກິນວ່າ ບໍ່ມີແປ້ງນົວກິນຊ້ຳ ມາໃຫ້ພໍດີ ພໍດີເລີຍ ພໍດີເລີຍ. ໂດຍ ອັນ ນີ້ນະ ໄຂ່ມາມ່າເນາະ ຍຳໆ ກໍໄວໆ ລາຄາມັນກໍສູງແດ່ພີ່ນ້ອງເອີຍ ໂຕໄວໆ ນີ້ ພໍດີເບິດໝີ່. ແມ່ນບໍ່? ແມ່ນ ພໍດີເບິດເລີຍ. ອັນນີ້ຫາພໍ່ເຈົ້າໃຫ້ຊື້ມາໃຫ້ເດີລູກເດີ ນ້ອງຂຽວໃຫ້ເລີຍ. ໂລຊັ່ນກັບສະຜົມເພິ່ນວ່າ. ອັນນີ້ຫາຊີ້ນໝູເດີແມ່ເດີ. ນີ້ໆໆ ໂດຍ ອັນນີ້ໝາກໄມ້ ລູກໃສ່ໄຂ່ ໝາກໄມ້ລວມ. ອັນນີ້ຊີ້ນແຫ້ງ ພໍ່ເພິ່ນວ່າຊື້ໄປໃຫ້ນ້ອງຂຽວແດ່ເດີ ເພິ່ນວ່າ ຊີ້ນແຫ້ງນີ້. ອັນນີ້ນ້ຳຕານ ແລະ ລົດດີ ຢ້ານວ່າໃສ່ທອດໄຂ່ ຈຽວໄຂ່ ນ້ຳມັນ ນ້ຳປາ ເອົາໄວ້ໃສ່ແກງໜໍ່ໄມ້ເດີນີ້ ໃສ່ໜ້ອຍແຊບໜ້ອຍນີ້. ແມ່ນ ບໍ່ມີ ອັນນີ້ໄຂ່ ໃສ່ໄດ້ຫາໄດ້ ກິນໄປໄດ້. ແມ່ນບໍ່? ແມ່ນ. ໂດຍ ໂດຍ ບາງເທື່ອບໍ່ໄດ້ມີກໍບໍ່ໃຊ້ ມີກໍເຮັດຈັ່ງໃດເນາະ ມັນບໍ່ທ່ວງບໍ່ທັນ ບໍ່ທ່ວງບໍ່ ຫາໝົດເຮືອນກໍຍັງບໍ່ທ່ວງບໍ່ທັນ. ແມ່ນແຫຼະ. ເອົາ ຖືວ່າມາມ່າສອງແກັດພີ່ນ້ອງເອີຍ ມີນ້ຳປາ ນ້ຳຊີອິ້ວ ໝາກໄມ້ເນາະ ແລ້ວກໍຊີ້ນແຫ້ງ ໂດຍ ໂລຊັ່ນ ແລ້ວກະແນວສະຜົມ ຊີ້ນແຫ້ງ ຊີ້ນອີ່ຫຍັງມີຄົບເບິດ ໄຂ່ ບໍ່ຄ່ອຍມີ ຊື້ມາໃຫ້ເພິ່ນ. ເປັນເງິນຂອງພໍ່ໂຮມກັບແມ່ດາເດີຫຼ້າເດີ ໂດຍ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນເປັນພໍ່ຮັກຂອງເຈົ້າກັບແມ່ຮັກເຈົ້າ. ໂດຍ ເພິ່ນກໍໄວ້ວາງໃຈອ້າຍ ໂອ້ ຫຼາຍເທື່ອແລ້ວເດ້ ເປັນສະພານບຸນໃຫ້ເຈົ້ານີ້. ໂດຍ ບໍ່ມີໃຜມາແມ່ນບໍ່ແມ່ ຊ່ວງນີ້ນະ? ບ່າວຊຽງກໍບໍ່ເຫັນ. ໂອ້ ເພິ່ນອາດຈະຄາວຽກພີ່ນ້ອງເອີຍ. ແມ່ນ ກະເງິນຍັງເຫຼືອພີ່ນ້ອງເອີຍ ເງິນຍັງເຫຼືອເນາະ ກະຊິມອບໃຫ້ທາງອັນນ້ອງຂຽວ ເພິ່ນວ່າເງິນ 50 ດອນນີ້ຊື້ແນວຢູ່ແນວກິນເດີ ບ່າວພາມີ. ເຮົາຊື້ເປັນຢູ່ບໍ່ເຈົ້າວະ? ເປັນ ເຈົ້າຊື້ໄດ້. ເຮົາແບ່ງຊື້ ເງິນ 50 ດອນນະໄດ້ຢູ່ 1,025,000. ໂດຍ ແລະອີກ 50 ດອນນີ້ເຮົາຊິເອົາໄວ້ໃຫ້ນ້ອງຂຽວ. ໂດຍ ໄປຊື້ແນວຢູ່ແນວກິນອີ່ຫຍັງກໍແລ້ວແຕ່ ເກັບໄວ້ໃນຄອບຄົວກໍແລ້ວແຕ່ເດີຫຼ້າເດີ. ໂດຍ ໃຫ້ແມ່ນຊື້ຢາຊື້ຫຍັງ ແມ່ນຊື້ຢາ ເພາະວ່າເຈົ້າບໍ່ສະບາຍ. ຈັ່ງໃດອ້າຍຊິມອບເປັນເງິນສົດໃຫ້ເຈົ້າຈຳນວນນີ້ເນາະ. ໂດຍ ເປັນເງິນຂອງພໍ່ໂຮມແມ່ດາຢູ່ຕ່າງປະເທດພຸ້ນແຫຼະ ຝາກໃຫ້ເຈົ້າຂອບບຸນຂອບຄຸນ ອວຍພອນອວຍໄຊໃຫ້ເພິ່ນແດ່ເດີນ້ອງຫຼ້າ. ໂດຍ ສາທຸ ພໍ່ໂຮມແມ່ດາ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ໄປໃສກໍຂໍໃຫ້ເພິ່ນຮັກແພງຕະຫຼອດປອດໄພເດີນທາງກະ ວຽກງານກະ ການງານເພິ່ນກະຂໍໃຫ້ລາບລື່ນເດີ ສາທຸ. ສາທຸ. ນ້ອງພອຍ ບາດນີ້ພີ່ນ້ອງເອີຍ ໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບກໍບໍ່ໃຫ້ໄດ້ ຄວາມໄຂ້ກໍບໍ່ໃຫ້ມີ ຂອບໃຈຫຼາຍໆ ທີ່ຄິດເຫັນພວກລູກ ແລ້ວກໍຊ່ອຍພວກລູກ ໃຫ້ເພິ່ນຢູ່ດີມີແຮງ. ໂດຍ ໃຫ້ເພິ່ນຢູ່ດີມີແຮງ ໂອ້ຍ ຕື່ນໃຈ. ໂດຍ ຝາກໃຫ້ແມ່ບາດນີ້. ໂດຍ ສາທຸ ພໍ່ໂຮມແມ່ດາຢູ່ຕ່າງປະເທດ ກໍຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄດ້ເບິ່ງລູກເບິ່ງເຕົ້າ ກໍຂໍໃຫ້ເພິ່ນໄດ້ເງິນໝື່ນເງິນລ້ານເດີ ສາ ທຸ ສາທຸ ສາທຸ ໃຫ້ພໍ່ໂຮມຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ວຽກງານຂໍໃຫ້ລາບໃຫ້ລື່ນ ສາທຸ. ສາທຸ ໃຫ້ເພິ່ນຢູ່ດີມີແຮງເນາະ ເພິ່ນຊ່ອຍມາ ຄົນເຮົາຢູ່ດີມີແຮງນີ້ດີທີ່ສຸດ. ແມ່ນ ສ່ວນຫຼາຍ ແຂງແຮງດີສຸດ ເຮັດຫຍັງກໍໄດ້. ແມ່ນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ທີ່ວ່າເພິ່ນຊົດຊ່ອຍ ແລ້ວກໍບໍ່ປະບໍ່ຖິ້ມຄອບຄົວເຈົ້າແມ່. ໂດຍ ດົນເຕີບແລ້ວບໍ່ທີ່ເພິ່ນຊ່ອຍມານີ້? ແຕ່ວ່າພະມີມາພຸ້ນລະ ແຕ່ດົນໆ ແຕ່ພໍສຽງ. ໂອ້ ເພິ່ນກໍຊື້ລົດໃຫ້ມັນນະເດ້. ນັ້ນແຫຼະແມ່ເອີຍ ຖືວ່າເຮັດດີທຳດີ ເຖິງວ່າຈະຢູ່ໃນຄອບຄົວທີ່ວ່າລຳບາກ ແຕ່ເຮົາກໍຍັງສູ້. ໂດຍ ເຮົາກໍເປັນອີກສ່ວນໜຶ່ງທີ່ເປັນກຳລັງໃຈໃຫ້ຊຸມເຈົ້າເນາະ. ໂດຍ ແລະກໍຜູ້ໃຫຍ່ໃຫ້ເຮົາເປັນສະພານບຸນໃຫ້ ເຮົາກໍຊິເຂົ້າມາຫາ. ໂດຍ ຖ້າວ່າໄດ້ກາຍມາທາງພີ້ກໍຊິເຂົ້າມາແວະວຽນຫາຄືເກົ່າ. ໂດຍ ສູ້ໆເດີຫຼ້າເດີ ຈັ່ງໃດກະ ບ່າວພາມີກະສາທຸ ໃຫ້ເດີນທາງປອດໄພເດີ ເຈົ້າກະໃຫ້ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ບ່າວພາມີເອີຍ ເຈົ້າໄດ້ເບິ່ງນ້ອງເບິ່ງລູກ ສາທຸ ຂໍໃຫ້ຢູ່ດີມີແຮງ ຊຸມເຈົ້າກະສູ້ຕໍ່ໄປເດີ ໂດຍ ຂຽວເດີ ໂດຍ ຄິດດີທຳດີ ມື້ໃດມື້ໜຶ່ງມັນຊິເປັນຂອງເຮົາ ໂດຍ ເພິ່ນວ່າຊື້ກິນບໍ່ໝົດ ຄົດກິນບໍ່ນານ ເພິ່ນວ່າ ໂດຍ ຖ້າມື້ໃດເຮົາທີ່ວ່າເຮັດດີທຳດີ ເຮົາບໍ່ຮູ້ດອກ ການທີ່ເຮົາເຮັດດີມັນຊິເປັນແບບໃດ ໂດຍ ແຕ່ເຮົາກໍຕ້ອງເຮັດດີໄວ້ ໂດຍ ຄືແບບທີ່ແຫຼະ ຜົນຕອບຮັບອີ່ຫຼ້າເອີຍ ແມ່ນ ອ້າຍກັບປະເດີບັດນີ້ເດີ ໂດຍ ຢູ່ດີມີແຮງ ໂດຍ ໂດຍ ສະບາຍດີເດີຫຼ້າເດີ ສະບາຍດີ ໂດຍ ມາພີ່ນ້ອງເອີຍເນາະ ຈັ່ງໃດບ່າວພາມີເຂົ້າມາຫານ້ອງຂຽວມື້ນີ້ ພີ່ນ້ອງເອີຍ ໄດ້ມອບໃຫ້ເພິ່ນລຽບຮ້ອຍ ເກືອບແມ່ນບໍ່ພໍ້ເພິ່ນເນາະ ມີແຕ່ວ່ານ້ອງອັນພອຍເພິ່ນໄປນຳເອົາ ພີ່ນ້ອງເອີຍ ຢ່າພາກັນນອນເດີ ໃນອັນເທິງເຮືອນ ໃນເຮືອນທັບໃດ ນອນໃນນີ້ແຫຼະ ນີ້ຕາລ່າງນີ້ແຫຼະ ຫາແນວມາຄ້ຳແດ່ອັນນີ້ຫາ ເບິ່ງກະຮູ້ພີ່ນ້ອງວ່າເຊເບິດແລ້ວເນາະ ໄປ ຈັ່ງໃດບ່າວພາມີຂອບຄຸນຂອບຄຸນຫຼາຍໆເດີເນາະ ທັງພໍ່ກັບແມ່ຢູ່ຕ່າງປະເທດພຸ້ນແຫຼະ ທີ່ວ່າໄວ້ວາງໃຈບ່າວພາມີເປັນສະພານບຸນໃຫ້ມາໂດຍຕະຫຼອດ ພີ່ນ້ອງເອີຍ ແລະໃຫ້ມາຫານ້ອງຂຽວເນາະ ເພິ່ນບໍ່ປະບໍ່ຖິ້ມນ້ອງຂຽວ ທີ່ວ່າຮັກແພງນ້ອງຂຽວມາໂດຍຕະຫຼອດ ຂອບບຸນຂອບຄຸນ ຂໍໃຫ້ພໍ່ກັບແມ່ຢູ່ດີມີແຮງເດີເນາະ ພໍ້ແຕ່ຄວາມສຸກຄວາມຈະເລີນເນາະ ສຸກກາຍສະບາຍໃຈ ຄິດອັນໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເນາະ ບໍ່ວ່າພໍ່ກັບແມ່ເຮັດທຸລະກິດການງານອັນໃດກໍຂໍໃຫ້ລາບລື່ນ ບໍ່ໃຫ້ຂ້ອງບໍ່ໃຫ້ຄາເດີເນາະ ວ່າໂອເຄພີ່ນ້ອງເອີຍ ຈາກຄລິບນີ້ບ່າວພາມີຊິເມືອກ່ອນ ປວດຫົວເຂົ່າແຮງໆ ພີ່ນ້ອງເອີຍ ເມືອເບິ່ງກໍຍັງບໍ່ໄດ້ເບິ່ງຊ້ຳ ບໍ່ແມ່ນຂຽວຊ້ຳເບິດແລ້ວບໍ ໄປກັບກ່ອນພີ່ນ້ອງເອີຍ ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ.